ລືມລະຫັດລັອກອິນເຂົ້າແອັບ BC1 ເຮົາຕ້ອງເຮັດແນວໃດເນາະ? ນີ້ ກໍລະນີຄືຂ້ອຍນີ້ ຕົວຢ່າງເນາະ ຄືແອັບ BC1 ຂ້ອຍລືມລະຫັດເນາະ ແຕ່ຂ້ອຍບໍ່ຈື່ລະຫັດມັນເລີຍເນາະ. ນີ້ ເຂົ້າຮອດໜ້າຕ່າງນີ້ແລ້ວ ໃຫ້ທຸກຄົນສັງເກດຢູ່ເບື້ອງຂວາເທິງເນາະ ມັນຊິຂຽນວ່າລືມລະຫັດນີ້ ໃຫ້ກົດເຂົ້າໄປເນາະ. ນີ້ ຈາກນັ້ນເຮົາກໍພິມຕົວເລກເບີໂທທີ່ເຮົາຜູກກັບແອັບທະນາຄານຕົວນີ້ເນາະ ຫຼືວ່າແອັບ BC1 ນີ້ເນາະ ພິມເຂົ້າໄປເລີຍ. ພິມໃສ່ແປດຕົວເລກເນາະ ບໍ່ໃສ່ 020 ຫຼືວ່າ 20 ທາງໜ້າ. ຈາກນັ້ນກົດຕໍ່ໄປເນາະ. ນີ້ ເມື່ອຮອດໜ້າຕ່າງນີ້ແລ້ວ ໃຫ້ເຮົາມາເບິ່ງບັດ ATM ເຮົາເນາະ ມັນຈະມີເລກບັດ ຫຼືວ່າເລກບັດ 16 ຫຼັກເນາະ ຕົວທີ່ວ່າມັນເປັນນູນໆໃນບັດນະ ເຮົາກໍພິມເຂົ້າໄປນີ້. ເມື່ອພິມໃສ່ແລ້ວ ເຮົາກໍກົດຕໍ່ໄປເນາະ. ຈາກນັ້ນແອັບ BC1 ກໍຈະສົ່ງ OTP ມາໃສ່ເບີທີ່ເຮົາຜູກກັບແອັບນັ້ນ ໃຫ້ເຮົາພິມໃສ່ແລ້ວເຮົາກົດຕໍ່ໄປເນາະ. ກົດຕໍ່ໄປແລ້ວເຮົາກະຈະເຂົ້າສູ່ຂັ້ນຕອນການຢືນຢັນໃບໜ້າເນາະ ຢັ້ງຢືນໃບໜ້າ ກົດຢັ້ງຢືນໃບໜ້າ. ແອັບ BC1 ກໍຈະໃຫ້ສະແກນໃບໜ້າເຮົາເນາະ. ເຊິ່ງການທີ່ວ່າເຮົາເຮັດແບບນີ້ ມັນຈະເສຍຄ່າທຳນຽມເນາະ ຄືບໍ່ຮູ້ເທົ່າໃດເນາະ ຂ້ອຍກໍບໍ່ໄດ້ເຮັດດົນລະ. ມັນຈະໃຫ້ ນີ້ ມັນຈະໃຫ້ເຮົາຕິກໃສ່ໂຕບັນຊີທີ່ວ່າມັນຕ້ອງການຕັດເງິນເນາະ. ເພາະວ່າມັນເສຍຄ່າທຳນຽມຕົວນີ້. ເມື່ອເຮົາກົດໃສ່ບັນຊີແລ້ວ ມັນກໍຈະໃຫ້ພິມລະຫັດຜ່ານໃໝ່ເຂົ້າໄປເນາະ. ມາຮອດໜ້າຕ່າງນີ້ ເຮົາກໍພິມລະຫັດຜ່ານໃໝ່ເຂົ້າໄປເນາະ. ນີ້ ເຮົາພິມຊ້ຳອີກເທື່ອໜຶ່ງ ຈາກນັ້ນກໍກົດຕໍ່ໄປເນາະ. ນີ້ ກົດຕໍ່ໄປ ມັນກໍຈະຖາມແບບນີ້ ເຮົາກົດຕົກລົງອີກເນາະ. ມັນຖາມວ່າທ່ານຢືນຢັນລະຫັດ ປ່ຽນລະຫັດຜ່ານບໍ່ນີ້ ເຮົາກໍກົດຢືນຢັນ ກົດຕົກລົງເນາະ. ນີ້ ເມື່ອສຳເລັດມັນກໍຈະຂຶ້ນເປັນ pop up ແບບນີ້ເນາະ. ຈາກນັ້ນມັນກໍຈະເດ້ງເຂົ້າມາໜ້າຕ່າງໂຕລັອກອິນທຳອິດເລີຍເນາະ. ເຮົາກໍພິມລະຫັດຜ່ານໂຕໃໝ່ໃສ່ເຂົ້າໄປເນາະ. ພິມລະຫັດຜ່ານເຂົ້າໄປເລີຍ. ຂ້ອຍເລືອກແບບກອບວາງເອົາເນາະ ມັນຈຶ່ງງ່າຍຕົວນີ້. ລຽບຮ້ອຍ ສາມາດເຂົ້າລັອກອິນເຂົ້າມາປົກກະຕິເນາະ. ສຳລັບໜ້າໂຕ BC1 ເນາະ ເຮົາສາມາດໃຊ້ໄດ້ປົກກະຕິແລ້ວ ໂດຍທີ່ວ່າບໍ່ຕ້ອງໄປທະນາຄານເນາະ. ຖ້າຄລິບນີ້ມີປະໂຫຍດ ຝາກກົດໄລ ກົດຕິດຕາມ ກົດ Subscribe ໃຫ້ແດ່ເດີ. ບາຍບາຍ ເຈີກັນຄລິບໜ້າ.